ແລະ ມື້ນີ້ຂ້າພະເຈົ້າຊິພາໄປ ວັນທີ 8 ເດືອນ 3 ມື້ນີ້ຂ້າພະເຈົ້າຈະພາໄປທີ່ທ່ອງທ່ຽວບ່ອນໄກໆ ເຊິ່ງເປັນໄກສຸດຂອງເມືອງດາກຈຶງເນາະ ຄືເຂດດາກປາເນາະ ວ່າຫ່າງໄກຈາກເມືອງດາກຈຶງກໍຊິປະມານ 100 ປາຍກວ່າກິໂລນະ. ມື້ນີ້ເຮົາຈະພາໄປ ແລະ ມາຮອດຈຸດນີ້ກໍຮອດຈຸດທີ່ວ່າຮອດບ້ານບຣອງນ້ອຍເນາະ ສຳເລັດຢູ່ບ້ານບຣອງນ້ອຍ ຈະມາກິນເຂົ້າຮ່ວມສາມັກຄີຢູ່ຫ້ວຍຈະເລືອວ່າຊັ້ນ. ແລະ ຮອດຈຸດນີ້ທີ່ວ່າເປັນຕາດ ວ່າຕາດກົງໂອະເນາະ ທີ່ວ່າເຂົາອະນຸລັກປາຢູ່ໃນນີ້ ກໍມີຫຼາຍ. ທີ່ວ່າໃນການໄປຫຼິ້ນກໍມ່ວນຢູ່. ແລະ ມາຮອດຈຸດນີ້ເປັນເຮືອນລຸ້ນເກົ່າແກ່ຂອງເຜົ່າເມືອງດາກຈຶງ ຫຼືວ່າເຜົ່າຕະຫຼຽງເຮົາຕະກີ້ເນາະ ແລະກະຄາວຕະກີ້ເນາະ ການຕຳເຂົ້ານີ້ໃສ່ຄົກ ຫຼືວ່າການຜັດເປັນໃສ່ກະດົງຈັ່ງ. ແລະ ມາຮອດຈຸດນີ້ເປັນເສັ້ນທາງບ້ານດາກດໍ ແລະ ໂຕນີ້ກໍເປັນຮີດຂອງຂວັນເຂົ້າເນາະ.